ສະບາຍດີ. ເອີ ສະບາຍດີເດີ. ໄດ້ອອກໄປທາງໃດບໍ່? ບໍ່ໄດ້ອອກໄປໃສ ບໍ່ສະບາຍ. ໂອ້ ເຫັນບໍ່ ລຸງຄືວ່າເປັນໄຂ້ຢູ່. ຈັກມື້ແລ້ວເປັນ? ກະ 4-5 ມື້ແຫຼະ. 4-5 ມື້. ເປີດພາບມາບັດນີ້ ຫຼັງຈາກທີ່ວ່າບ່າວໄຊກະກຽມ ຫຼືວ່າຊື້ເຄື່ອງຂອງແລ້ວ ເພິ່ນວ່າ ແຕ່ບໍ່ໄດ້ອັບເດດໃຫ້ທາງພໍ່ແມ່ ຫຼືວ່າຜູ້ໃຫຍ່ເພິ່ນໄດ້ເບິ່ງ ເພິ່ນວ່າ ບ່າວໄຊໄປຊື້ເຄື່ອງ ເພາະວ່າມັນກະຊື້ບໍ່ຫຼາຍ ເພິ່ນວ່າ ຊື້ມີແຕ່ ຊື້ອັນນັ້ນ ຜ້າ ຫຼືວ່າແພຫຍັງ ມື້ດຽວ ກໍເລີຍບໍ່ໄດ້ອັບເດດ ມີແຕ່ອັບເດດມື້ທີ່ວ່າໄປເຮັດບຸນເລີຍ ພີ່ນ້ອງເອີຍ. ຄືດຽວຊິໄປແຈ້ງໃຫ້ນ້ອງພິນເພິ່ນ ພີ່ນ້ອງເອີຍ ມື້ແລງຊິເຂົ້າໄປ. ບ່າວສາຍກໍເລີຍບໍ່ຢາກເສຍເວລາ ພີ່ນ້ອງ ບ່າວສາຍກໍເລີຍເຂົ້າມາພີ້ ພີ່ນ້ອງ ມາທົ່ງຫວາຍ ພີ່ນ້ອງເອີຍ ມາຢ້ຽມຢາມທັງນ້ອງສາລີ ຫຼືວ່ານ້ອງນ້ຳຝົນ ນ້ອງຮານ ນ້ອງຫຍັງ ຫຼາຍໆນ້ອງແຖວນີ້. ບ່າວສາຍກໍຊິມາອັບເດດໃຫ້ພໍ່ແມ່ພີ່ນ້ອງ ທັງຜູ້ໃຫຍ່ໃຈບຸນ ນ້ອງສາລີ ຫຼືວ່ານ້ອງຮານ ນ້ອງນ້ຳຝົນ ໄດ້ເບິ່ງໄດ້ຊົມນຳຄລິບບ່າວສາຍອີກ ພີ່ນ້ອງເອີຍ. ມາກັບນ້ອງບຸດສະບາ ພີ່ນ້ອງເອີຍ. ສະບາຍດີເດີ. ມາກັບນ້ອງບຸດສະບາ ພານ້ອງສະບາມາເບິ່ງ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ. ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກໍຊິມາຢາມທາງນ້ອງສາລີ ຈັກຢູ່ຫຼືບໍ່ເຮືອນ ພີ່ນ້ອງເອີຍ. ໂອ້ຍ ເຮືອນນ້ອງສາລີ ທາງຂຶ້ນ ແຕ່ວ່າສາຍມາຈອດລົດຢູ່ນີ້ ຮ້ອນ ພີ່ນ້ອງເອີຍ. ມາຢູ່ຮົ່ມ ວ່ານ້ອງເພິ່ນຈັກຊິຢູ່ຫຼືບໍ່ ບໍ່ເຄີຍ. ແລ້ວນ້ອງເພິ່ນນີ້ເຄີຍມາຫຼືບໍ່? ບໍ່ເຄີຍ. ບໍ່ເຄີຍມາ. ໂດຍ. ດຽວຊິພານ້ອງບຸດສະບາໄປເບິ່ງໄປຊົມ ແຕ່ວ່າເອົາໃຫ້ນ້ອງເພິ່ນຈັບກ້ອງ ເພາະວ່ານ້ອງເພິ່ນຍັງບໍ່ທັນເຄີຍ. ໃຫ້ນ້ອງເພິ່ນຈັບກ້ອງ ແຕ່ວ່າສາຍຊິມີຫຍັງມາຝາກ ພີ່ນ້ອງເອີຍ. ຊື້ເຂົ້າປຸ້ນມາອັບເດດທາງນ້ອງສາລີອີກ ພີ່ນ້ອງເອີຍ. ຈັກນ້ອງສາລີເພິ່ນຊິຢູ່ຫຼືບໍ່ ພີ່ນ້ອງເອີຍ. ພານ້ອງບຸດສະບາມາເບິ່ງເຮືອນຊານບ້ານຊ່ອງ ຫຼືວ່າມາຫຼິ້ນມາທ່ຽວນຳນ້ອງເພິ່ນ. ແລງໆ ພີ່ນ້ອງເອີຍ ຊິເຂົ້າໄປຫາທາງນ້ອງຟິນ ນ້ອງພິນ ເພາະວ່າຕອນນີ້ມັນຍັງຮ້ອນ. ໂດຍ ນ້ອງພິນ ແລ້ວກໍນ້ອງຈັນທະນາ ພີ່ນ້ອງເອີຍ ຊິເຂົ້າໄປຕອນແລງໆ ເພາະວ່າມັນຢູ່ໄກແດ່ ພີ່ນ້ອງເອີຍ. ມື້ນີ້ອອກມາໄກກ່ອນ. ໂດຍ. ອັບເດດທາງໄກ. ອັນນັ້ນທາງເອື້ອຍໜູນາເພິ່ນ ຫຼືວ່າເອື້ອຍສາວນິດເພິ່ນກໍເຂົ້າໄປຫາທາງນ້ອງອຳພອນ ພີ່ນ້ອງເອີຍ ຫຼືວ່ານ້ອງກະເດີຍ ນ້ອງບອງ ຫຍັງ ບ່າວຕູນ ພີ່ນ້ອງ ທາງນັ້ນ. ທາງບ່າວສາຍກໍໄປສົ່ງທາງທີມງານແດ່ ໄປນຳທີມງານ ກໍເລີຍທາງເອື້ອຍເພິ່ນອັບເດດຢູ່ຫັ້ນ ບ່າວສາຍກໍເລີຍເຂົ້າມາທົ່ງຫວາຍເລີຍ ພີ່ນ້ອງເອີຍ. ອັບເດດທາງທົ່ງຫວາຍອີກ ພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມໄປພ້ອມໆກັນ ພີ່ນ້ອງເອີຍ. ຢູ່ຫັ້ນກໍເອື້ອຍໜູນາອັບເດດ ແລ້ວກໍເອື້ອຍສາວນິດ ບ່າວມິກ ພີ່ນ້ອງເອີຍ ອັບເດດ. ບ່າວສາຍກໍເລີຍມານີ້ກ່ອນ ມາທົ່ງຫວາຍ ແລ້ວກໍຊິອອກເມືອບ້ານຫັ້ນແຫຼະ ພີ່ນ້ອງເອີຍ ເມືອບ້ານຈະກຳໃຫຍ່ຕໍ່ ພີ່ນ້ອງເອີຍ ໄປຫານ້ອງພິນ ນ້ອງຈັນທະນາ ພີ່ນ້ອງເອີຍ. ກໍໄປແຈ້ງຂ່າວດີໃຫ້ທາງນ້ອງພິນແດ່ ພີ່ນ້ອງເອີຍ ວ່າມີຜູ້ໃຫຍ່ເພິ່ນຊ່ວຍເຫຼືອ ຫຼືວ່າສົມທົບ ພີ່ນ້ອງເອີຍ ເຮັດບຸນໃຫ້ພໍ່ຂອງນ້ອງພິນ ພີ່ນ້ອງເອີຍ ເພື່ອໃຫ້ນ້ອງເພິ່ນ ໃຫ້ພໍ່ ຫຼືວ່າໃຫ້ມີ ຈັ່ງເອີ້ນວ່າໄດ້ກິນນະ ພີ່ນ້ອງເອີຍ ຕາມຜູ້ເຊື່ອ. ອັນນີ້ກະ ຕອນນີ້ກະໄປເຊື່ອ ຊິພານ້ອງເພິ່ນໄປເຂົ້າວັດ ແລະ ມື້ອື່ນ ພີ່ນ້ອງເອີຍ ກໍລໍຊົມໄປນຳກັນ. ໄປໆ ບັດນີ້ກໍຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ ໄປຫາທາງນ້ອງສາລີ ພີ່ນ້ອງເອີຍ. ນ້ອງສາລີ. ໂດຍ ຊິຂັບລົດຂຶ້ນໄປຈັກໄດ້ຫຼືບໍ່ ພີ່ນ້ອງເອີຍ. ດຽວໃຫ້ນ້ອງບຸດສະບາເພິ່ນຈັບກ້ອງກ່ອນ ພີ່ນ້ອງເອີຍ. ມາກັບນ້ອງບຸດສະບາສອງຄົນມື້ນີ້ ພີ່ນ້ອງ ແຕ່ງໂຕດູດີ ແບບວ່າບ້ານ ໆ ຊຸດເກົ່າ ແຕ່ງໂຕບ້ານໆ. ບໍ່ໄດ້ມີຫຍັງ ພີ່ນ້ອງເອີຍ ມື້ນີ້ມາສະຫຼຸບແລ້ວກໍເປັນແບບວ່າໄຮ້ສາລະ ເອີ້ນວ່າ ພີ່ນ້ອງເອີຍ ສະຫຼຸບແລ້ວກໍໄຮ້ສາລະແຫຼະ ແຕ່ວ່າບາງຄົນເພິ່ນກໍອາດຈະຮູ້ວ່າເຮົາມາຢ້ຽມມາຢາມເນາະ ເພື່ອເພິ່ນຢາກເຫັນນ້ອງສາລີເດ້ ວ່າເພິ່ນ ໂດຍ ເຮັດຫຍັງແດ່ ເພິ່ນເຮັດຫຍັງ ຫຼືວ່າເພິ່ນໄປໃສມື້ນີ້ນະ. ນ້ອງເອງກໍຢາກມາເບິ່ງມາເຫັນ. ໂດຍ ແລ້ວກໍນ້ອງບຸດສະບາອີກ ຢາກມາເບິ່ງ ໂດຍ ມາຊົມ. ໄປ ໄປ ບໍ່ວ່າຫຼາຍ ພີ່ນ້ອງ ມີແຕ່ຂຶ້ນໄປຢ້ຽມຢາມນ້ອງເພິ່ນ ກໍຊິເຂົ້າໄປຫາ ອອກເມືອ ບາງທີກະເຂົ້າໄປຫານ້ອງນ້ຳຝົນພີ່ນ້ອງ ໄປເບິ່ງເຮືອນຊານບ້ານຊ່ອງຂອງນ້ອງເພິ່ນອີກພີ່ນ້ອງ ວ່າຮອດໃສແລ້ວ ວ່າແລ້ວແລ້ວບໍ່ພີ່ນ້ອງເອີຍ ຂາດເຫຼືອຫຍັງ ແຕ່ວ່າໃຊ້ກໍບໍ່ມີດອກພີ່ນ້ອງເອີຍ ກໍຊິເຂົ້າໄປອັບເດດໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງ ທີ່ເພິ່ນຢາກຍື່ນມືເຂົ້າມາຊ່ວຍ ກໍບາງທີກໍມີ ບາງທີບໍ່ມີ ກໍເຂົ້າອັບເດດແຫຼະພີ່ນ້ອງເອີຍ ເພາະວ່າເຮົາກໍເປັນທີມງານດຽວກັນ ຫຼືວ່າທີມງານສາຍບຸນເນາະນ້ອງເນາະ. ໂອ້ ສຽງຫຍັງເດ້ ໄປ ດຽວຂັບລົດຂຶ້ນໄປພຸ້ນເລີຍ. ຂຶ້ນໄດ້. ໃຫ້ນ້ອງຈັບກ້ອງ. ໂອເຄ. ວ່າເພິ່ນຊິຢູ່ບໍ່? ບ້ານນ້ອງສາລີ. ບໍ່ມີ ບໍ່ຢູ່ເນາະ. ໂອເຄ. ໄດ້ບໍ່ ມັນແຍກ. ແກະອອກກ່ອນພີ່ນ້ອງເອີຍ. ໃສ່ຢູ່ໃນຖົງ ມັນຮ້ອນແດດ ໃສ່ຖົງດີໆຕິ ຮ້ອນແດດ. ຫຼິ້ນນຳນ້ອງສາລີກ່ອນ. ໃສນ້ອງສາລີ? ໂອ້ໂຫ ໂອ້ ເຮັດຫຍັງນີ້? ມາຫາເລາະຫຼິ້ນ ມາຫານ້ອງນ້ຳຝົນ ມາເບິ່ງເຮືອນເພິ່ນ ກໍເລີຍມາຫານ້ອງ. ບໍ່ເປັນຫຍັງ ບໍ່ນັ່ງກໍໄດ້ ນັ່ງເທິງກໍໄດ້. ສະບາຍດີ. ສະບາຍດີເດີ. ອ່ະ ເຈົ້າເລີຍລະ ໄດ້ອອກໄປທາງໃດບໍ່? ບໍ່ໄດ້ອອກໄປໃສ ບໍ່ສະບາຍ. ຫຶ? ບໍ່ສະບາຍ. ບໍ່ສະບາຍເລີຍ? ຮ້ອນ ເປັນຫຍັງ? ໂດຍ. ເປັນຫຍັງອີກ? ໄຂ້. ໂອ້ ເຫັນດອກລຸງ ຄືວ່າເປັນໄຂ້ຢູ່. ຈັກມື້ແລ້ວເປັນ? ກະ 4-5 ມື້ແຫຼະ. 4-5 ມື້. ໂດຍ. ໄຂ້ແນ່ແລ້ວບໍ່? ກະໄຂ້ຢູ່. ເປັນໄຂ້ໃນໄຂ້ຫວັດ? ໂດຍ. ເປັນໄຂ້ຫວັດ ກິນແລ້ວຢູກຢາ? ກິນແລ້ວ. ມາຊື້ຢູ່ບ້ານ. ຢູ່ນີ້ບໍ່? ໂດຍ ຢູ່ບ່າວເກີດ. ຢາຫຍັງຊື້? ກະບອກວ່າໄຂ້ ແບບວ່າລາວຖາມວ່າໄຂ້ແນວໃດແດ່ ກະເວົ້າ ລາວກະໃຫ້. ແບບວ່າວາງແບບເປັນແພດ? ໂດຍ. ເປັນແພດ ເປັນໄຂ້ເນາະ ບໍ່ໄດ້ອອກໄປທາງໃດ. ຖ້າບໍ່ໄດ້ເປັນໄຂ້ໄປໃສ? ກະໄປສວນ. ໄປສວນ. ໂດຍ. ນີ້ເປັນໄຂ້ເລີຍຢູ່ເຮືອນ 2-3 ມື້ແລ້ວວ່ານີ້. ໂດຍ. ຕິແລ້ວເປັນໄຂ້ ໃຜກໍເປັນໄຂ້ເບິດຊ່ວງນີ້ ອາກາດມັນຮ້ອນ. ໂດຍ. ນີ້ກໍຍັງຮ້ອນ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໄດ້ຫຍັງກິນ? ບໍ່ມີຫຍັງ ນ້ອງບໍ່ຮູ້ຄືກັນແລ້ວຫຼືບໍ່. ບໍ່ມີຫຍັງກິນ ແຖວນີ້ກໍຫາຍາກກັນບໍ່? ໂດຍ. ຫາກິນຍາກຄືກັນແຖວນີ້ກະ ບໍ່ມີຫຍັງ ພວກອ້າຍກໍມາແວະຫຼິ້ນ. ໂດຍ. ດົນໆແລ້ວບໍ່ໄດ້ເຂົ້າມາຫຼິ້ນມາຢາມ. ໂດຍ. ພານ້ອງເພິ່ນເຂົ້າມາເບິ່ງ ມາຫຼິ້ນນຳນ້ອງ. ເປັນໄດ້ຕົວຈິງມື້ນີ້ ເຫັນແຕ່ອັນນັ້ນໃນ ເຫັນແຕ່ໃນຄລິບ. ໂດຍ ຂອບໃຈຫຼາຍ FC ເດ້. ເຫັນວ່ານ້ອງສາລີຊິເຂີນປາກອີກ ຊິຍ້ອງຫຼາຍເດ້. ອ້າວ ຕົວຈິງຍັງງາມຢູ່. ບໍ່ມີຫຍັງເປ່ເພບໍ່? ໂດຍ ເຮືອນຊານບ້ານຊ່ອງ. ໂດຍ. ຄືເກົ່າເນາະ ບັດນີ້ເນາະ ສະບາຍແລ້ວ. ໂດຍ ດົນໆເທື່ອພີ່ນ້ອງເອີຍ ຊິເຂົ້າມາຫາທາງນ້ອງເພິ່ນ ເພາະວ່າບໍ່ຄ່ອຍມີເວລາ. ໂດຍ. ນ້ອງກໍເປັນໄຂ້ ສ່ຳມາກະ ເປັນໄຂ້. ພໍ່ແມ່ອັນນັ້ນ ບໍ່ມີເນາະ ພໍ່ ອັນນັ້ນ ພໍ່ເຖົ້າແມ່ເຖົ້າ. ໄປໃສ? ບໍ່ຮູ້ຄືກັນ. ບໍ່ເຫັນ. ໂດຍ ກີ້ນີ້ກະຢູ່ນີ້ ແຕ່ວ່າອາດຊິໄປເລາະຫຼິ້ນ. ມັນຮ້ອນເນາະ ຢູ່ເຮືອນກະ. ໂດຍ ຮ້ອນ. ເບຍກາເຟນ້ອງເວີຍ. ໂດຍ ບໍ່ໄດ້ໃຊ້. ຄືມັນຫ່ຽວມັນນັ້ນເນາະ. ໂດຍ ມັນເຫຼືອງເນາະ. ໂດຍ. ມັນເຫຼືອງ ມັນຫຍັງໝົດ. ມາແວະຫຼິ້ນ ມາແວະທ່ຽວ ເປັນໄງ? ໂດຍ. ເຢັນເດ້ຢູ່ນີ້ເນາະ ຢູ່ເທິງນີ້ເນາະ. ຍາມແລງໜາວຢູ່ບໍ່? ໜາວ. ຊ່ວງນີ້ບໍ່? ຮ້ອນ. ຊ່ວງນີ້ມັນຮ້ອນ. ຍາມແລງຮ້ອນຄືກັນເນາະ. ຮ້ອນ. ຍາມກ່ຽວເຂົ້າພຸ້ນຕິມັນຊິໜາວ. ໂດຍ. ຍາມກ່ຽວເຂົ້ານີ້ຕ້ອງໜາວຢູ່ແລ້ວ. ແຮງຢູ່ໂນນແນວນີ້ແຮງຄັກ. ແຮງສູງອີກເນາະ. ໂດຍ. ດີໃດ. ແຮງນັບມື້ແຮງຊິບໍ່ຢ້ານບໍ່ ແຕ່ວ່າຟ້າລົມນີ້? ກະຢ້ານຕອນ ຕອນທຳອິດເນາະ. ໂດຍ. ນີ້ມັນແໜ້ນ ໄຄແນ່ຢູ່ ແຕ່ວ່າມັນ ມັນເປັນຄືຢູ່ອັນນັ້ນ ມັນຢູ່ເທິງແນ່ເນາະ. ສູງ. ຕົວນັ້ນບໍ່ເຮືອນຂອງນ້ຳຝົນນະ? ແມ່ນແຫຼະ. ໜ້າຈະຫຼັງສີຟ້າຕົວນັ້ນນະ. ໂດຍ. ຫຼັງສີຟ້າຕົວນີ້ເນາະ. ໄດ້ໄປຫຼິ້ນນຳເພິ່ນຢູ່ບໍ່? ກະມີຢູ່ ໄປຫຼິ້ນ. ວ່າໄປທາງນັ້ນແຫຼະ ແບບວ່າຫຼິ້ນຄົນຫຼາຍຢູ່ນີ້ ບໍ່ຮູ້ຊິຫຼິ້ນນຳໃຜ. ມີແຕ່ໄປຫຼິ້ນທາງນັ້ນເນາະ. ໂດຍ. ນ້ອງນ້ຳຝົນເພິ່ນຢູ່ເຮືອນບໍ່ ຮູ້ຢູ່? ກະຢູ່ເຮືອນ. ມີບໍ່ຊ່າງເພິ່ນໄປເຮັດມື້ນີ້? ບໍ່ຮູ້ຄືກັນ. ບໍ່ໄດ້ໄປເບິ່ງ. ຄິດວ່າມີຊ່າງເພິ່ນ ມີແຕ່ເພິ່ນມຸງຫຼັງຄາ ແລ້ວເພິ່ນກໍບໍ່ໄດ້ເຮັດສືບຕໍ່ເລີຍບໍ່? ບໍ່ຮູ້ ຄັນມີ ຄັນຄົບເຂົາກໍເຮັດ. ໄດ້ຍິນຄືກັນ. ໄດ້ຍິນຜູ້ໃຫຍ່ເວົ້າ. ມື້ໃດລະເຂົາມຸງຫັ້ນ? ກະດົນແຫຼະ. ດົນລະ? ໂດຍ. ມັນກໍບໍ່ຮູ້ກັນ ກຳລັງເຂົ້າມາ ດົນເທື່ອ ມີແຕ່ນ້ອງສາລີແຫຼະຢູ່ນີ້. ໂດຍ. ເຮືອນໃຫຍ່ເດ້ ງາມ. ເຮືອນຊານບ້ານຊ່ອງນ້ອງສາລີກໍນີ້ແຫຼະ. ແມ່ນ. ໃຫຍ່ກວ່າເຮືອນນ້ອງອີກ. ໂດຍ ເທົ່າເລີຍ. ບໍ່ມີຫຍັງນ້ອງເອີຍ ມີແຕ່ມາຫຼິ້ນຊື່ໆມື້ນີ້ ສຳລັບແລ້ວກະແບບມາຢ້ຽມມາຢາມ. ໂດຍ ທາງນ້ອງຫັ້ນແຫຼະ ນ້ອງບໍ່ຄິດຮອດກໍຕາມ. ໄດ້ເຫັນກໍດີໃຈແລ້ວ ຄິດຮອດ. ຄິດຮອດຢູ່ບໍ່ຄື? ໂດຍ ຄິດຮອດເບິດທຸກຄົນແຫຼະ. ວ່າກະເຄີຍເດ້ ເຄີຍເຫັນໜ້າກັນອີ່ຫຍັງກະຄິດຮອດ. ແບບວ່າເຄີຍເຫັນທີ່ວ່າເພິ່ນມາຄູ່ມື້ຄູ່ມື້ເນາະ. ໂດຍ. ແຮງຊ່ວງເຮັດເຮືອນ ເຮັດເຮືອນນີ້ຊິບໍ່ເປັນເດືອນບໍ່ເພິ່ນມາເຮັດ? ເປັນເດືອນ. ເປັນເດືອນ. ໂດຍ. ມື້ລະເພິ່ນເຂົ້າມາເນາະ. ໂດຍ. ອ້າຍແຫຼະເຂົ້າມາ ອ້າຍບ່າວນົງເຂົ້າມາເນາະ. ໂດຍ. ເພິ່ນນີ້ຊິປະຈຳເລີຍເນາະ. ໂດຍ ປະຈຳເລີຍ. ຄ່ຳມືດໄປແລ້ວພີ່ນ້ອງເອີຍ ແຮງມັນໄກເພິ່ນ ບາງທີເມືອຄ່ຳເມືອມືດ. ພໍດີແລ້ວຈຶ່ງເພິ່ນດົນໆເທື່ອໄດ້ເຂົ້າມາ. ໂດຍ. ຊ່ວງນັ້ນນ້ອງກໍເຮືອນນ້ອຍໆເນາະ. ໂດຍ ນ້ອຍໆ ຢູ່ບ່ອນນ້ອງນ້ຳຝົນຢູ່ ທຳອິດບໍ່? ໂດຍ. ຢູ່ບ່ອນຫັ້ນບໍ່? ແມ່ນແຫຼະ. ທາງຫຼັງຫັ້ນເນາະ. ໂດຍ ບ່ອນລາວຢູ່ເລີຍ ບ່ອນລາວອາໄສເດ້ ນອນດຽວນີ້. ໂອ້ ບ່ອນໂຕທີ່ວ່າລາວ ແມ່ນ ໄພບັດຫັ້ນບໍ່? ໂດຍ. ໂອ້ ບ່ອນນັ້ນແຫຼະ. ຖືວ່ານ້ອຍແລ້ວຄັນນັ້ນເນາະ. ໂດຍ. ນ້ອງຝົນກໍຈັກໜ້ອຍກໍຊິແລ້ວແລ້ວເຮືອນ. ຍັງບໍ່ທັນໄດ້ແອ້ມຢູ່. ເພິ່ນໄດ້ແລ້ວບໍ່ມາຕັ້ງອີ່ຫຍັງ? ຍັງບໍ່ທັນຮູ້ ດຽວເຂົ້າໄປຖາມຈັກໜ່ອຍ ເຂົ້າມາຫານ້ອງສາລີກ່ອນ ຄິດວ່າບໍ່ຢູ່ເຮືອນນະ. ຢູ່ ບໍ່ເຫັນໃຜໄດ້ມາ. ພຸ້ນໄດ້ກາຍໄປພຸ້ນ ໄປຈອດຢູ່ພຸ້ນ. ຢູ່ໃນຫ້ອງ. ຊ່ວງນີ້ບໍ່ໄດ້ ອັນນັ້ນ ຊ່ວງນີ້ເຂົາເຮັດຫຍັງຊ່ວງນີ້ທາງ? ຊ່ວງນີ້ບໍ່? ກະເຮັດໄຮ່. ເຮັດໄຮ່ເນາະ. ໂດຍ. ເຮັດໄຮ່ເຮັດສວນເນາະ. ໂດຍ. ເສຍຫຍ້າ. ແມ່ນ ແບບວ່າຮື້ໄຮ່ ສັກເຂົ້າໄຮ່ຊະ. ໂດຍ. ສັກຢູ່ບໍ່ເຂົ້າໄຮ່ທາງ? ສັກ. ສັກແລ້ວ? ຍັງ ກຳລັງ ກຳລັງຮື້. ເຂົາຢາກໃຫ້ຝົນມັນຄຸມກ່ອນ. ຝົນມັນຄຸມຍັງເນາະ. ແຕ່ວ່າຝົນຕົກເລື້ອຍໆຈຶ່ງສັກເນາະ. ໂດຍ. ທາງນີ້ເຮັດໄຮ່. ຂອງສາລີມີນາ? ບໍ່ ມີແຕ່ໄຮ່ ເຮັດໄຮ່. ໂອ້ ເຮັດໄຮ່. ນີ້ນາຂອງເຂົາ. ເຮັດໄຮ່ນີ້ເພື່ອຊິໄດ້ເນາະ. ໂດຍ. ໂອ້. ເພື່ອສັກ ເພື່ອເສຍຫຍ້າອີກ. ບັດໄດ້ມັນບໍ່ຄືທີ່ວ່າເຮັດ ເຮັດໄຮ່ມັນໄດ້ ແຕ່ລະປີໄດ້ເທົ່າໃດ? ກະຕາມ ບໍ່ຮູ້ຄືກັນ ຄັນວ່າເຮັດຫຼາຍກະໄດ້ຫຼາຍ ເຮັດໜ້ອຍກະໄດ້ໜ້ອຍ ຕາມນັ້ນເນາະ. ໂດຍ ຕາມທີ່ວ່າເຮັດ ຕາມທີ່ມີແຮງ ຫຼຽວແຮງເຮັດເນາະ. ໂດຍ. ຢູ່ເຮືອນມີຈັກຄົນ? ລວມບໍ່? ແມ່ນ ກັບເດັກນ້ອຍຍັງ 10 ຄົນ. ກັບເດັກນ້ອຍ ໂດຍ 10 ຄົນ. 10 ໂດຍ ຄົນເດ້. ເດັກນ້ອຍຫຼາຍ. ໂອ້ ສອງຄົນນັ້ນຫຼິ້ນແຕ່ນ້ຳເລີຍເນາະ. ໂດຍ. ໄປນ້ຳໃສ່ກະຕຸກ. ຍາມຢາກຫຼິ້ນເທົ່ານັ້ນ. ຮ້ອນແດດແຕ່ວ່າ ໄຄຢູ່ ແບບນ້ຳມັນມີແດ່ຢູ່ນີ້. ບັນຍາກາດດີເດ້ເນາະ ຢູ່ເຮືອນ. ໂອ້ຍ ຊົມວິວໂລດແລ້ວນີ້. ອໍ ແບບຢູ່ໃນ ຄືແບບ ບັດໂຕນີ້ນາໃຜ ຮູ້ຢູ່ບໍ່? ກະນາຄົນເບິ່ງພຸ້ນ ອັນນັ້ນກະນາພໍ່ເຖົ້າ. ກໍມີນາ ຄືເຫັນແຕ່ພຽງນີ້ນາ ນາເນາະ. ຮອດພຸ້ນນະ. ໂດຍ ມີເບິດ. ຝັ່ງນັ້ນນຳເນາະ. ໂດຍ. ມັນເປັນພູເດ້ ມັນເປັນພູ ມັນບໍ່ຄ່ອຍມີນາມີຫຍັງ. ມີແຕ່ເຮືອນນ້ອງເດ້ ຢູ່ທາງນັ້ນ ທາງໃນກໍມີເຮົາມາ. ເຮືອນບໍ່? ບໍ່ມີແຫຼະ ນາອ້າຍນ້ອງຫານ. ອ້າຍນ້ອງຫານມັກມາຫຼິ້ນ. ອໍ ໂດຍ ປົກກະຕິລາວຢູ່ນີ້ຕະຫຼອດ. ມາຫຼິ້ນມາທ່ຽວເນາະ. ໂດຍ. ຈັກນາທີແລ້ວ? ມີແຕ່ຊິອອກມາ ສ່ຳນີ້ແຫຼະ. ໂດຍ. ມາຫຼິ້ນມາທ່ຽວ. ໂດຍ. ຢູ່ດີມີແຮງ. ໂດຍ. ເຊົາໄຂ້ໄວເດ້. ໂດຍ. ມາຢ້ຽມມາຢາມ. ໂດຍ. ມາໃໝ່ ເຊົາໄຂ້ໄວເດີ. ໂດຍ ຂອບໃຈຫຼາຍໆ. ຮັກສາສຸຂະພາບບັດນີ້. ເມືອແລ້ວບັດນີ້. ໂດຍ ເດີນທາງປອດໄພ ຄ່ອຍມາຄ່ອຍໄປເດີ. ໂດຍ ຢູ່ດີມີແຮງ. ໂດຍ. ໄປ ພີ່ນ້ອງເອີຍ ໄປ ມາຫຼິ້ນ ບໍ່ມີຫຍັງ ເສັ້ນທາງລົງ. ໄປ ທີມງານໄປເລີຍ ຈົບຄລິບເລີຍ. ເປີດເລີຍ. ເປີດເລີຍບໍ່? ເປີດໄປຈົບຢູ່ຮົ່ມ. ໄປໆ ພີ່ນ້ອງ ຮອດ ໄປ ໄປເລີຍ ໄປເລີຍ. ຢ້ຽມໄປຢາມນ້ອງນ້ຳຝົນຕໍ່. ຢ້ຽມຢາມນ້ອງສາລີຮຽບຮ້ອຍພີ່ນ້ອງ ພຸ້ນເຮືອນນ້ອງສາລີ. ອັນນີ້ກໍຊິອອກໄປເບິ່ງ ຫຼືວ່າຊິຈົບຄລິບພີ່ນ້ອງເອີຍ ຈົບຄລິບໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຊາຍ ແລະກໍນ້ອງບຸດສະບາແດ່ເດີພີ່ນ້ອງເດີ. ໄປ ຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ໄປ ພົບພໍ້ກັນ EP ໜ້າພີ່ນ້ອງເອີຍ. ພານ້ອງບຸດສະບາມາຫານ້ອງສາລີ ເຫັນຕົວຈິງແລ້ວ ຄົນດັງ ຕົວຈິງງາມ ເຫັນແຕ່ໃນຄລິບເດ້ ຕົວເອງມັກເບິ່ງ ເອີ ຜູ້ນີ້ເນາະ ນ້ອງສາລີ ມື້ນີ້ລະມາເຫັນຕົວຈິງ. ງາມບໍ່? ງາມ ຕົວຈິງງາມ ໜ້າຮັກ ຕະມຸຕະມິດີ. ໄປ ໂອເຄພີ່ນ້ອງ ມີແຕ່ບາຍບາຍເດີພີ່ນ້ອງເນາະ ພົບກັນ EP ໜ້າ ຫຼືວ່າຄລິບໜ້າພີ່ນ້ອງ. ບາຍ ບາຍບາຍ.